ວັດປ່າວິໂມກຂະວະນາລາມ ຊຳປາກແຮດ ບ້ານສາລະຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດບຸນຜ້າກະຖິນສາມັກຄີ ປະຈຳປີ ພ.ສ. 2568 ດ້ວຍບັນຍາກາດທີ່ເບີກບານມ່ວນຊື່ນ ຕາມຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ. ບຸນກະຖິນກໍເປັນອີກບຸນໜຶ່ງທີ່ສຳຄັນຂອງຄົນລາວຊາວພຸດ ເພາະເປັນໜຶ່ງໃນຮີດ 12 ຂອງລາວ ທີ່ປະຕິບັດກັນມາຢ່າງຍາວນານ. ດັ່ງນັ້ນ, ໃນວັນທີ 2 ພະຈິກ 2025 ວັດປ່າວິໂມກຂະວະນາລາມ ຊຳປາກແຮດ ບ້ານສາລະຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດພິທີຖວາຍຜ້າກະຖິນສາມັກຄີ ປະຈຳປີ ພ.ສ. 2568 ເພື່ອເປັນການສືບທອດຕາມຂະໜົບທຳນຽມປະເພນີ, ເພື່ອຄວາມພ້ອມພຽງສາມັກຄີຂອງຄະນະສົງ ແລະ ເພື່ອຄວາມຈະເລີນຮຸ່ງເຮືອງຂອງພຸດທະບໍລິສັດທັງຫຼາຍ, ດ້ວຍບັນຍາກາດທີ່ເຕັມໄປດ້ວຍຄວາມເຫຼື້ອມໃສສັດທາຂອງຊາວພຸດທະສາສະນິກະຊົນ ທີ່ນຳເອົາຜ້າກະຖິນມາທອດຖວາຍ, ອັນເນື່ອງມາຈາກປະຫວັດຄວາມເປັນມາໃນຄັ້ງພຸດທະການ ທີ່ເຫັນເຖິງຄວາມລຳບາກຂອງພະພິກຂຸສົງທີ່ຈຳພັນສາ ທີ່ມີເຈດຕະນາຢາກຟັງທຳຈາກພະພຸດທະເຈົ້າ, ຈຶ່ງໄດ້ເດີນທາງໄປເຂົ້າເຝົ້າພະພຸດທະອົງແຕ່ໃນເວລານັ້ນ. ໃນການເດີນທາງໃຊ້ເວລາຍາວນານ ແລະ ກໍຍັງເປັນໄລຍະຂອງລະດູຝົນຢູ່, ສະນັ້ນ ຈຶ່ງເຮັດໃຫ້ຈີວອນຂອງພະພິກຂຸເຫຼົ່ານັ້ນເກົ່າເປື້ອນເປິ ຈີກຂາດ. ເມື່ອພະພຸດທະເຈົ້າຊົງເຫັນ, ດ້ວຍຄວາມເມດຕາເພື່ອອະນຸເຄາະແກ່ສົງສາວົກ, ພະອົງຈຶ່ງມີພຸດທານຸຍາດວ່າ ນັບແຕ່ແຮມ 1 ຄ່ຳເດືອນ 11 ຫຼັງອອກພັນສາ ຈົນຮອດຂຶ້ນ 15 ຄ່ຳເດືອນ 12 ແມ່ນອະນຸຍາດໃຫ້ພະພິກຂຸສົງອອກສະແຫວງຫາຜ້າໃໝ່ ເພື່ອນຳມາທຳເປັນຈີວອນເພື່ອນຸ່ງຫົ່ມໄດ້, ໂດຍມີເວລາໃນການຊອກຫາ ແລະ ນຳມາຍ້ອມມາຫຍິບ ຕາມຂະໜາດທີ່ວິໄນກຳນົດຄັກແນ່, ຈັກຫຍິບເປັນຜ້າສັງຄາຕິ, ຜ້າຄຸມ, ຜ້າສະບົງກໍໄດ້, ເລືອກເອົາຜືນໃດຜືນໜຶ່ງມາເປັນຜ້າກະຖິນ, ແຕ່ໃຫ້ສຳເລັດພາຍໃນເດືອນດຽວ. ເນື່ອງຈາກວ່າງານກະຖິນໃນປີນີ້ເນາະ ກໍຖືວ່າເປັນງານກະຖິນສາມັກຄີຂອງພຸດທະສາສະນິກະຊົນທັງຫຼາຍ ທີ່ມີຈິດສັດທາທີ່ກ່ຽວກັບເຮັດງານບຸນກະຖິນ, ເພາະວ່າມີງານກະຖິນກໍເປັນງານທີ່ວ່າຈຳກັດການເວລາພຽງແຕ່ເດືອນດຽວເນາະ, ຕັ້ງແຕ່ເດືອນແຮມ 1 ຄ່ຳ, ແຮມ 1 ຄ່ຳເດືອນ 11 ຈົນຮອດເດືອນ 12 ເພັງ. ອັນນີ້ເປັນເຂດກາລະຖານ, ເປັນເຂດລະດູການ ເວລາທີ່ຖວາຍຜ້າກະຖິນແດ່ຄະນະສົງ. ສະນັ້ນ ຜ້າກະຖິນທານນີ້ເພື່ອເຮັດໃຫ້ ຈຸດມຸ່ງໝາຍເພື່ອເຮັດໃຫ້ສົງມີຄວາມສາມັກຄີກັນ, ມີຄວາມພ້ອມພຽງກັນ ແລ້ວກໍເປັນສ່ວນໜຶ່ງທີ່ເຮັດໃຫ້ຍາດໂຍມພຸດທະບໍລິສັດນັ້ນສະແດງເຈດຕະນາໃນການຈາຄະສຳປະທາ ໃນການໃຫ້ທານ ແລ້ວກໍເພື່ອປະໂຫຍດ ເພື່ອຄວາມເປັນບຸນກຸສົນ ເພື່ອໄດ້ການເປັນຢູ່ແບບຜາສຸກ ກໍຄືແບບບໍ່ໄດ້ໃຫ້ບຽດບຽນຕົນເອງ, ບໍ່ໃຫ້ບຽດຜູ້ອື່ນ. ສະນັ້ນ ການທຳບຸນໃນງານກະຖິນນີ້ເນາະ ເນື່ອງຈາກທີ່ມີພຸດທານຸຍາດທີ່ເຮັດໃຫ້ພິກຂຸທີ່ໄດ້ຈຳພັນສາຖ້ວນໄຕມາດນັ້ນ ເມື່ອອອກພັນສາມາ ແຕ່ເພື່ອໄດ້ຮັບອານິສົງຂອງການກະຖິນ ທີ່ມີອານິສົງຫ້າເນາະ, ມາຕິກາແປດ ປະລິໂພດສອງ ຫຼືວ່າອານິສົງຫ້າ ກໍຄືການໄດ້ພິກຂຸຈາກໄປແບບບໍ່ໄດ້ບອກລາ ຫຼືວ່າໄດ້ສັນໂພຊະນະອາຫານແບບເປັນກຸ່ມ ເປັນໝູ່ຄະນະ ຫຼືວ່າໄດ້ຮັບຈີວອນທີ່ຍາດໂຍມມາຖວາຍຕາມປາດຖະໜາ ຫຼືວ່າຜ້າທີ່ເກີດຂຶ້ນໃນສົງໃນອາວາດນັ້ນທີ່ເປັນຜູ້ໄດ້ຮັບ. ອັນນີ້ຄືເປັນອານິສົງຫ້າ ນັ້ນຄືໄດ້ເປັນອານິສົງສຳລັບຂອງພິກຂຸ. ສ່ວນຍາດໂຍມກໍມີອານິສົງຂອງການໃຫ້ທານ ເປັນທີ່ຮັກຂອງຄົນສ່ວນຫຼາຍ. ສັບບຸລຸດຜູ້ສະຫງົບກໍຄົບຫາ ຊີ້ກໍຄວາມດີຄວາມງາມກໍແຜ່ຜາຍຂະຫຍາຍໄປ ບໍ່ເຮືອນຫ່າງຈາກທຳຂອງຄະລືຫັດ. ອັນນີ້ກໍເຖິງກາກະລະ ທຳກາລະ ກໍເປັນເຫດຂອງສຸຄະຕິ ເປັນໄປສູ່ຄວາມດີທັງຫຼາຍ ໃນມະນຸດກໍມີ ຫຼືໃນພົບເບື້ອງໜ້າກໍມີ. ອັນນີ້ຄືຄວາມດີຂອງເຮົາ. ສະນັ້ນຈຸດມຸ່ງໝາຍກໍເພື່ອເຮັດໃຫ້ງານກະຖິນນີ້ເປັນອະລິຍະປະເພນີ ເປັນປະເພນີທີ່ດີທີ່ງາມ ເປັນປະເພນີອັນປະເສີດສຳລັບພວກເຮົາຊາວພຸດ. ເຖິງຈະແມ່ນມີຄວາມແຕກຕ່າງໃນພິທີກຳພິທີການ ແຕ່ມຸ່ງໝາຍນັ້ນເພື່ອໃຫ້ເກີດຄວາມສັງຄະສາມັກຄີ ເພື່ອຄວາມພ້ອມພຽງໃນໝູ່ມະຫາຊົນ ຫຼືໃນໝູ່ຂອງຜູ້ພິກຂຸສົງ. ອັນນີ້ເພື່ອເກີດປະໂຫຍດເນາະ ໃນການທີ່ຈະດຳລົງຊີວິດປະຈຳວັນຂອງພວກເຮົາ ເພື່ອໃຫ້ເຮົາໄດ້ມີຜົນ ມີອານິສົງ ໄດ້ເຮັດຄວາມດີແລ້ວກໍສ້າງເຫດສ້າງປັດໄຈເນາະ ສົມປາດຖະໜາດ້ວຍກັນທຸກທ່ານທຸກຕົນເທີ້ນ. ຈະເລີນພອນ. ພ້ອມນີ້ ທ່ານນາງ ສຸດສະຫວາດ ລັດຕະນະໄຕ ຕາງໜ້າກຸ່ມບໍລິສັດດາວຄຳ ກໍໄດ້ໃຫ້ສຳພາດກ່ຽວກັບການມາທຳບຸນໃນຄັ້ງນີ້ວ່າ. ໂດຍ ສະບາຍດີ. ຂ້າພະເຈົ້າຊື່ນາງ ສຸດສະຫວາດ ລັດຕະນະໄຕ ກຸ່ມບໍລິສັດດາວຄຳ. ມື້ນີ້ໄດ້ມີຄວາມປາບປື້ມຍິນດີທີ່ໄດ້ມາຖວາຍຜ້າກະຖິນສາມັກຄີໃນວັດປ່າວິປະໂມກ ສັບປະແຮດ ແລະກະເປັນປີທີສອງທີ່ຂອງກຸ່ມບໍລິສັດດາວຄຳໄດ້ເປັນເຈົ້າພາບ ເຈົ້າສັດທາຫຼັກ ໄດ້ສາມັກຄີກັນກັບຍາດຕິທຳ ຜູ້ໃຝ່ບຸນທັງຫຼາຍທີ່ໄດ້ມາຮ່ວມກັນສ້າງ. ຖ້າບໍ່ມີຍາດຕິທຳ ແລະ ຜູ້ໃຝ່ບຸນທັງຫຼາຍມາຊ່ວຍພວກຂ້ານ້ອຍ ກຸ່ມດາວຄຳກະໄປຜູ້ດຽວກະບໍ່ໄດ້ເນາະ. ອັນໜຶ່ງກະເປັນແຮງເພື່ອປັກດັນໃຫ້ພະພຸດທະສາສະໜາຂອງເຮົາເຫຼື້ອມໃສຕໍ່ອະນຸຊົນລຸ້ນຫຼັງຕໍ່ໆໄປ ແລະກະເປັນທີ່ວ່າເປັນຄວາມ ປື້ມປີຕິຍິນດີຕ້ອນຮັບໃນວັນຊາດທີ 2 ທັນວາທີ່ຈະມາເຖິງນີ້ ເພື່ອໃຫ້ສ້າງປະຫວັດສາດອັນຄວາມເຫຼື້ອມໃສຂອງປວງຊົນລາວເຮົາທາງດ້ານພະພຸດທະສາສະໜາ. ການແຕກຕ່າງຈາກປີກາຍບໍ? ປີນີ້ກະເພິ່ນຈັດ ພະພິກຂຸເພິ່ນຈັດເອງທາງວັດ. ອັນຄືພວກແມ່ທາງດາວຄຳນີ້ກະບໍ່ໄດ້ເຮັດຫຍັງຫຼາຍປີນີ້ ເພິ່ນຊ່ອຍເບິດ ແຕກຕ່າງ. ແລະກະອັນທີສອງມາກະຄືອັນຍາດໂຍມ ຍາດຕິທຳທັງຫຼາຍທີ່ກະວ່າມີໂຮງທານແບບວ່າຫຼາຍຂຶ້ນ. ແລະກະອັນທີສາມມາກະຄືເລັ່ງໃສ່ສ້າງສາລາທຳໃຫ້ເພິ່ນ ທີ່ວ່າໄດ້ເປັນຫຼັກ ປີນີ້ໄດ້ຖວາຍເພິ່ນ ແບບວ່າບໍ່ເອົາອັນອື່ນ ເອົາໂຕນີ້ຫຼາຍກວ່າ. ໂດຍ. ໃນຄັ້ງພຸດທະການຜ່ານມາ, ພາຍຫຼັງສຳເລັດພິທີຖວາຍຜ້າກະຖິນແລ້ວ, ຄະນະສົງກໍໄດ້ຮັບເອົາຜ້າດັ່ງກ່າວມາຕັດຫຍິບເພື່ອຕໍ່ເຂົ້າກັນ, ແລ້ວນຳໄປຍ້ອມສີເພື່ອທຳເປັນຈີວອນໃນການນຸ່ງຫົ່ມດ້ວຍຕົວເອງ, ໂດຍອາໄສຄວາມສາມັກຄີຂອງໝູ່ສົງພາຍໃນວັດໃຫ້ສຳເລັດພາຍໃນມື້ດຽວ.